ສະບາຍດີລູກທິງໂທຍ ຈະກິນເຂົ້າແລ້ວລູກ ກິນແລ້ວ. ອ້າຍທົງໄປໃສ? ອ້າຍທົງ ອ້າຍທົງບໍ່ໄດ້ມາ ຢູ່ເຮືອນພຸ້ນເນາະ. ຂໍອະນຸຍາດເດີ ຖ່າຍຄລິບກ່ອນບັດນີ້. ຂຶ້ນນັ່ງ ຂຶ້ນນັ່ງເສົາ. ຈັບອັນນັ້ນແດ່ເດີ. ຈັບເປັນຂ່າວເດີ. ເອົາເນາະ ເຮືອນບ່າວພາມີ ມັນກໍຂຶ້ນໂຄງຫຼັງຄາແລ້ວ. ດີເດີ ຊ່າງວັນ ຊ່າງວັນທອງ ສະບາຍດີເບິດທຸກຄົນ. ອໍ ໂຕ ໂອ້ ບັກໃຫຍ່ເນາະ. ຄືເກົ່າເຈົ້າຫັ້ນ ເຮີ້ຍ ຂ້ອຍຢູ່ເທິງນີ້. ຢ່າໝັ້ນໃຈໄດ້ເດີ ກັບໄມ້ໂຕຈະຢຽບໂຕດຸມມັນເດີ. ຮະ? ໂຕດຸມນະ. ໄປເວີຍ ປ່ອຍ ແບ່ງກັນຄົນລະເຄິ່ງ ຜູ້ໜຶ່ງຍົກແລ້ວຜູ້ໜຶ່ງປ່ຽນ. ເອົາຂຶ້ນ. ອໍ ໂຕ ໄປ ຕີຕີນ ມາແຄ່ນອນສະຖານ ມາແຄ່ໄດ້ເອີຍ ມາເອີຍ ມາຫາໃໝ່ທາງນີ້ນີ້ ໂອ້ ບໍ່ໄດ້ເດີເຈົ້າ. ທາງນີ້ຕະຫຼອດນະ ບໍ່ເຊົາອີກເທື່ອ. ໄປ ຍ້າຍຫາ ຕອນມາໄທ ສາມໄປພຸ້ນ ມື້ແດກໄທ ມື້ທີສອງພັນຫາມາ. ເອົາໄປສຸດບໍ່? ບໍ່ແປງຂຶ້ນອີກ ແປງມີຫຼາຍແລ້ວ. ເອົາຄືນ ດຽວຍ້າຍຫາງໄປກ່ອນ. ແມ່ນນີ້ ຄືວ່າເຮັດໄປເດ້ນີ້. ສອງຄົກລະຫານຄົນລະເສັ້ນໄດ້ຫາ. ໂອ້ ມັນລອງຄືໂດນເນາະ. ເຊບຕີ ລະບົບເຊບຕີ. ສະບາຍດີນ້ອງລາຕີ ຢູ່ໃກ້ໆ ລ້າງຖ້ວຍບໍ່? ເຊັກເຄື່ອງພຸ້ນເນາະ ເຮືອນບ່າວພາມີ. ໂອ້ ໄວອີ່ຫຼີ ໂຄງເຫຼັກລຽບຮ້ອຍ. ໄມ້ ໄດ້ບໍ່ ສອງຄົນເຮົາ? ກະວ່າມັນຂີ້ໂກງໂລດເດີ ຢ້ານມັນດົກ. ສະບາຍດີແມ່ເຖົ້າ. ໂອ້ ມ້ຽນເຄື່ອງ. ສະບາຍດີນ້ອງຕຸນ. ໄດ້ທີ່ນອນງາມນີ້ເດ້ນີ້ ນຸ້ມເປັນນຸ້ມ. ນ້ອງຕຸນນອນຢູ່ຫ້ອງໃດ? ນອນຫ້ອງນີ້ ຫຼືນອນທາງໜ້າ? ອັນນີ້ແມ່ເຖົ້າກັບນ້ອງເອນານອນນີ້. ເຮົາມານຳຫຼັງໃດແມ່ເຖົ້າ. ຫຼັງລົດໄຖ. ແມ່ນ. ເຫັນບໍ່ ຖົງ ເຫັນ ຖົງ ຖົງຜ້າ. ບໍ່ ຜ້າ ຖົງ ຖົງຜ້າແບບໃດແມ່ເຖົ້າ? ຈັກ ໂອ້ ຖົງຜ້າບໍ? ຈັກແລ້ວ ຢ້ານເຈົ້າລືມຢູ່ພຸ້ນບໍ່ຈັກ. ເຮົາບໍ່ເຫັນເດ້ຖົງຜ້າມານຳທາງ. ຈັກແລ້ວຄົນກາຍຫຼາຍ ມີຢູ່ຄົນກາຍ ເຮົາບໍ່ເຫັນຖົງ. ອໍ ໂອ້ ບໍ່ເຫັນຖົງໜຶ່ງ. ອໍ ຖົງມີຜ້າຫົ່ມເລີຍແມ່ນບໍ່? ຫຼືວ່າເຈົ້າບໍ່ໄດ້ເອົາມາບໍ່ ຫຼືແນວໃດ? ຫ້ອງນີ້ນີ້ແມ່ນ ໂອ້ຍ ຄັກອີ່ຫຼີແມ່ເຖົ້າເອີຍ. ໂອ້ ສີ່ຄົນເນາະ ໄປມາສີ່ຄົນເນາະ. ຊ່າງລາວບໍ່ຢູ່ເນາະ ຊ່າງລາວເນາະ. ຈັກຄົນສະບາຍດີ? ສາມ ສີ່. ສະບາຍດີນ້ອງພູງ. ສະບາຍດີ ສະບາຍດີນ້ອງລາຕີ. ເມື່ອກີ້ນີ້ຢູ່ໄກໂພດ. ມາຮ່ວມງານຍິນດີ. ອ້າວ ໄວອີ່ຫຼີຊະເນາະ ຊ່າງອັນ ເບິ່ງວ່າເພິ່ນເຮັດໂຄງຫຼັງຄາເຮືອນເຈົ້າ. ເພິ່ນຍັງວ່າລິນ ລິນວ່າຊັ້ນ ເພິ່ນຍັງວ່າຄິດວິທີອັນ ເຮັດບ່ອນລ້າງຖ້ວຍໃໝ່ ເພາະວ່າ ແນ່ ຖືຂອງກິນມາກິນນຳບໍ? ເອົາ ໃຜກິນຢາ ຢາຊຸມນະ? ເຈົ້າກິນຢາບໍ່ແມ່ເຖົ້າ? ເອົາ ເປັນຫຍັງ? ອັນມາຂັດຫົວເຂົ່າເດ້ ໄດ້ດີເຈັບເສັ້ນເຈັບເອັນເດ້. ອໍ ມາຂັດກະເຮັດໄດ້ກິນນີ້. ໂດຍ ກິນນັ້ນໄປບໍ່ໄດ້ຂ້ອຍນະ. ອໍ ກິນຢານີ້ ກິນແຕ່ຫຶງເດ້ ໄປຫຼາຍປີແລ້ວ. ໂດຍ ເລື່ອງໄປຕັບຕາຍແລ້ວ. ກິນຢານີ້. ນ້ອງແອນນາເມືອນຳອັນລົດໄຖບໍ່ເຖົ້າຄູນບໍ? ເມືອກັບ ສາວບຸນ. ກັບຕື່ນເປັນມາສົ່ງ. ເມືອກັບໃຜເກາະ? ຕື່ນ. ອໍ ຕື່ນມາສົ່ງ. ຕື່ນແຕ່ເຊົ້າພຸ້ນແຫຼະເນາະແມ່ເຖົ້າເນາະ. ເຈົ້ານອນຢູ່ພີ້ເລີຍບໍ່ຄືນນີ້? ບໍ່ ຄືນນີ້ ຢູ່ພຸ້ນ ຢູ່ເຕົາຖ່ານພຸ້ນແມ່ນບໍ່? ເຮົາມາເຊົ້ານີ້. ໂອ້ ເຮົາມາພ້ອມບໍ່ເຖົ້າຄູນ ສຽງລົດໄຖ. ກໍລົດໄຖນັ້ນແຫຼະ. ຈະມາທາງຫຼັງລົດໄຖເຫັນບໍ່? ບໍ່ ບໍ່ເຫັນແມ່ເຖົ້າ. ອັນນີ້ເຫັນເຮົາເກັບໄວ້ໃຫ້ຢູ່ດອກ. ຍັງວ່າ ຫຼືວ່າເຈົ້າລືມຢູ່ເຮືອນບໍ່? ຍັງວ່າ ຢູ່ເຮືອນ. ຍັງແມ່ນເຮືອນຖ້າ. ໂດຍ ກໍພໍແລ້ວ ຫຼຸດແລ້ວຫາເອົາເອງ. ແລ້ວມານີ້ ບໍ່ໄດ້ເຈັບຫຼັງເຈັບແອວປານໃດຕິ? ບໍ່. ອັນໄປຢູ່ກຸງເທບເນາະ. ພໍ່ເຖົ້າຄູນລາວກໍຊິເມືອບ້ານ ມື້ນີ້ແລ້ວ ສອງມື້. ເມຍບໍ? ມີແຕ່ເມຍ ມີແຕ່ແມ່ເຖົ້າ. ມີແຕ່ແມ່ມື້ເຈົ້າ. ເພິ່ນບອກເຂົາຢູ່ ເຮົາແວ່ມື້ກີ້ນີ້ ເມືອສອງມື້ ມື້ແລ້ວບໍ? ກຳລັງລໍຖ້າລົດໂດຍສານ. ເຂົາມານະ ຂ້ອຍຊອກເຮັດກະຕິກກັບໃຜຫັ້ນ ມື້ເຊົ້າກໍໂທມາເອີ້ນມື້ນີ້ ໄດ້ຍິນໄດ້ຊິໄປທີ່ໂລນີ້ຫັ້ນ. ວ່າແລ້ວເອົາຄືນມາແລ້ວ ໄປນຳມື້ເຊົ້າຍັງໄປເຮີ ແລ້ວກໍທີ່ມາກໍເລີຍມາຄືນກັນ. ໂດຍ ວ່າເຂົາເອົາມາອັນແລ້ວ ຂອງຂ້ອຍເຈົ້າໃຫ້ຖ້ວຍໜຶ່ງ ຂອງຂ້ອຍຈະນ້ອຍໆໜຶ່ງດອກ. ໜ້າຢູ່ ເພິ່ນນີ້ມານອນໄດ້ ມື້ແລງນີ້ເພິ່ນນອນພຸ້ນໄດ້. ໂອ້ ເພິ່ນນີ້ມານຳໄດ້. ໂອ້ ເຈົ້າຫານອນຢູ່ພີ້. ຕຸນເດ້ ນອນຢູ່ໃສ? ບໍ່ຕຸນຈ້ະ ນອນຢູ່ເຕົາຖ່ານ. ເພິ່ນນີ້ມື້ກໍນອນນຳແມ່ເດ້ ເພິ່ນນີ້ມື້ກໍນອນພຸ້ນເດ້. ໜ້າຊິເນາະ ເພິ່ນນີ້ມາເນາະ. ໂດຍ ເຈົ້າ ເອົາໄວ້ໃນມື ໃນສອງສາມຄືນກ່ອນ. ແມ່ເຖົ້າຄືຕົ້ມອີກແລ້ວໄກ່ນີ້ ເຈົ້າມີແລ້ວ. ຫຼືວ່າມັນເປີດຊິແຊະເປັນກິນມື້ແລງ. ເຮືອນຄົວກໍແລ້ວ ອີ່ຫຍັງກໍແລ້ວ ມັນແມ່ເຖົ້າດີໃຈແລ້ວ. ອຸ່ນຟືນໄຟຫຍັງກໍຄົບໝົດແລ້ວ. ດີໃຈ ຂອບໃຈເພິ່ນ ນັ້ນກໍດີ ໄດ້ທຸກຄົນ. ບໍ່ຄິດບໍ່ຝັນເນາະແມ່ເຖົ້າເນາະ. ທຸກຄົນທຸກທ່ານມາຊ່ອຍແມ່ຕູ້ ເປັນຢູ່ດີມີແຮງຄູ່ຜູ້ຄູ່ຄົນແລ້ວມັນ. ໂດຍ ດີໃຈນຳແຫຼະ. ດີໃຈ ແມ່ເຖົ້າກໍໄດ້ຢູ່. ຍາມລົມຝົນຕົກກໍຊິບໍ່ໄດ້ຫຼີກໄດ້ອັນຊົນນະ ຢູ່ພີ້ ໄດ້ຢູ່ແລ້ວ. ທ່ຽວໄປທ່ຽວມາແຫຼະ. ທ່ຽວໄປທ່ຽວມາແລ້ວ. ເຮືອນກໍບໍ່ໃຫ້ແບບ ໃຫ້ນອນນຳໄດ໋ ຕ້ອງ ຫົດ ຍາມມື້ແລງກໍຫົດແມ່ນບໍ່? ໂອ້ ປາໂຕ. ແຂງມືແຂງຕີນນະ. ຊ້າຍຂວາ ມັນເປັນແນວນັ້ນ ມັນບໍ່ຖືກຈັງຫວະ ມັນຊ້າຍຂວາ ຄົນເຮົາແຫຼະ ມັນ ຫັກແຮງຂ້ອຍເບື້ອງນີ້ ຢູ່ເບື້ອງໜ້າຂ້ອຍຈັບຂ້າງນີ້ ຊິໄປອີກບາດໜຶ່ງນະ ມັນຢູ່ໄກແລ້ວ ແລ້ວຊິຕົກມາກໍຕົກແລ້ວ ຕົກແລ້ວເຈົ້າຊິເຈັບ. ແບກເລີຍແລ້ວ ແບກລົງເລີຍ ລົດຈອດ ຈອດ ບໍ່ ບໍ່ ຂ້ອຍກໍເຄີຍຢູ່ແລ້ວ ໃຫ້ເບົາປູກເປັນຫຍັງມາຢູ່ນີ້ ລາວແຮງຊະ ລາວມືຂວາຈັບ ຂ້ອຍ ຕະກໍ ກໍນີ້ໄດ້ຢູ່ ຂ້ອຍຄືກັນ. ນ້ຳ ໂອ້ ຄືຊິໄວຢູ່ດອກນີ້ ສີ່ຫ້າຄົນ. ໃຜຈະນອນຢູ່ຫັ້ນລາຕີ? ເຈົ້າບໍ? ເຈົ້າບໍ່ນອນຢູ່ຫັ້ນ? ປະຕູນະ. ແມ່ນ ເຈົ້ານອນເຝົ້າເຄື່ອງຢູ່ຫັ້ນເລີຍ. ໂອ້ ຄັກລະ ໄປກັບນຳແມ່ເຖົ້າເອີຍ. ໂອ້ ແທ້ງນ້ຳເຈົ້າບໍ່ມີແນວມຸງເນາະແມ່ເຖົ້າເນາະ ມັນກອບໃດ໋ ມັນກອບແລ້ວດົນໄປ ເຫັນບໍ່ ຖັງອັນນ້ອງເຮົານະ ມັນກອບແລ້ວມັນແຕກ. ຂະໜໍກໍມີ ເວລາເພິ່ນຜິດ ໂອ້ຍ ບໍ່ໄດ້ກິນດອກ. ຄິດຮອດອ້າຍປ່ຽນ ບໍ່ເຫັນອ້າຍປ່ຽນເນາະ ຊ່າງປ່ຽນ ເພິ່ນບໍ່ມາເລີຍ. ລາວເມືອເລີຍ. ບໍ່ແມ່ນແຫຼະມີນ້ອງບໍ່? ຮະ? ບໍ່ແມ່ນໄດ້ນ້ອງບໍ່? ໜ້າຕາຄືຢາກເບັ່ງໆ. ບໍ່ແມ່ນຖືພາບໍ່? ໄດ້ນ້ອງບໍ່? ບໍ່ ຄືນ້ອງຜູ້ນີ້ບໍ່? ກິນຫຼາຍກໍເລີຍອ້ວນ. ອັນນີ້ນະ ກ່ອງເຂົາມາໃສ່ໄຟຟ້າ. ແມ່ນບໍ່? ພໍດີຢູ່ເຮືອນແມ່ເຖົ້າເນາະ ມັນຕ້ອງຫາຫຍັງມຸງນະ ມັນຈຶ່ງບໍ່ໂດກ. ເອົານອກ ເອົາໃນ ນອກເດ້ເນາະ. ໄດ້ ຄັນເຮົາເອົານີ້ ລ້າງມັນເດ້. ວ່າແຕ່ຕັ້ງໝໍ້ໃສ່ລ້າງໄດ້ມັນ. ເອົາ ມັນຕິດນະນີ້. ຕັ້ງ ບໍ່ ມັນແຕກເລີຍ. ເອົາຕົວມັນ ໄປເນາະ. ເອົາຕົວນີ້ເປັນຫຍັງ? ອະໄລຂຶ້ນກັບຊ່ອງປາກເຊ. ຄລິບມັນແຕກ ເຫັນໝົດທຸກຄົນນະ ມັນກໍມີ. ແມ່ເຖົ້າ ມາຮອດນີ້ ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດກໍປະສົບຜົນສຳເລັດໃນໜ້າທີ່ການງານ. ໂດຍ ຝາກພໍ່ໆແມ່ໆເປັນກຳລັງໃຈແມ່ເຖົ້າຄຳແດ່ເດີພໍ່ແມ່ພີ່ນ້ອງ. ໂດຍ ຄອບຄົວບ່າວຈະໝ່ຳ ກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້ ເຈີກັນຄລິບໜ້າ. ສະບາຍດີເດີແມ່ເຖົ້າ ເມືອກ່ອນເດີບັດນີ້ເດີ ໄປຈອບເບິ່ງພໍ່ເຖົ້າຄູນນີ້ກ່ອນ. ສະບາຍດີ ຢູ່ດີມີແຮງ.